ຢ່າຊ້າ ຫັກນະ. ບໍ່ໄດ້ບໍ່? ຫັກນະ. ຂວບເລີຍນີ້ເນາະ. ວ້າຍ ເບິ່ງໄມ້ນ້ອຍໆ ພີ່ນ້ອງເອີຍ. ໂອ້ ນ້ຳໜັກເພິ່ນເກືອບ 110 ກິໂລ ຢາກຂຶ້ນຫົວຄັນໄດ ພີ່ນ້ອງເອີຍ. ວ່າດອກ ບໍ່ຖຽງ ໄດ້ເນາະ. ຄັນໄດ້ແລ້ວເຮົາຊິຈ້າງໄປເຮັດຢູ່ຖຽງໃຫ້ເພິ່ນຫັ້ນ ໄດ້ບໍ່? ໄດ້ເບິດ. ໜ້າຕູ້ ນັ້ນລະ ກ່ອນຊິຮອດຖະໜົນໃຫຍ່ຫັ້ນ ແວ່ເຂົ້າໄປຫັ້ນ ກໍບໍ່ໄດ້ໄກດອກ ເຈົ້າມາໄດ້ຢູ່ດອກ. ສ້າງວ່າຢາກມີລາຍໄດ້ໃຫ້ເຈົ້າຫວາ. ພີ່ນ້ອງເອີຍເນາະ ມາພົບມາພໍ້ກັບບ່າວນິວອີກແລ້ວ ພີ່ນ້ອງເອີຍເນາະ. ເຮືອສັ່ນເຮືອໄຫຼ ພີ່ນ້ອງເອີຍເນາະ. ພີ້ແຫຼະ ບ່າວນິວກະມາທາງເຮືອນລຸງຄົນປ່າເນາະ ພີ່ນ້ອງເນາະ. ມາກັບອ້າຍລີສອງຄົນ ພີ່ນ້ອງເອີຍເນາະ. ມາຊ່ອຍເພິ່ນເຮັດຫຼັງຄາເຮືອນເພິ່ນເນາະ ພີ່ນ້ອງເນາະ ຫຼືວ່າກະໂຕບເພິ່ນ ພີ່ນ້ອງເອີຍເນາະ. ມາກັບອ້າຍລີສອງຄົນມື້ນີ້ກະໄດ້. ແລະ ບາດນີ້ຂຶ້ນມາຕອກໂຄງຫຼັງຄາໃຫ້ເພິ່ນ ພີ່ນ້ອງເອີຍເນາະ ມາຊ່ອຍເພິ່ນ. ເພິ່ນກະອາຍຸຫຼາຍແລ້ວ ແລ້ວກະຂຶ້ນບໍ່ໄດ້ ພີ່ນ້ອງເອີຍເນາະ. ບ່າວນິວວ່າງກະເລີຍຂຶ້ນມາກັບອ້າຍລີສອງຄົນ ເລີຍມາຕອກຊ່ອຍເພິ່ນເນາະ ພີ່ນ້ອງເນາະ. ພີ່ນ້ອງເນາະ ເວົ້າຫຼາຍຢ່າຍຫ່າງ ພີ່ນ້ອງເອີຍເນາະ. ໄດ້ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຄູ່ທຸກຄົນ ພີ່ນ້ອງເອີຍເນາະ ທີ່ເຂົ້າມາຮັບຊົມຄລິບບ່າວນິວ Channel ເນາະ ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວນິວ Channel ເດີພີ່ນ້ອງເດີເນາະ. ນີ້ແຫຼະພີ່ນ້ອງເອີຍເນາະ ມາຊ່ອຍເຮັດໂຄງຫຼັງຄາ ຊ່ອຍພໍ່ລຸງເພິ່ນ. ບາດນີ້ຂຶ້ນຕໍ່ກີ້ນີ້ ພີ່ນ້ອງເອີຍເນາະ. ມາກັບອ້າຍລີສອງຄົນ ພີ່ນ້ອງເອີຍ. ສະບາຍດີເດີອ້າຍລີເດີ. ໂດຍ ໂດຍ ສະບາຍດີເດີພໍ່ລຸງເດີ. ດຽວ ເອົາຂອງກິນມາ ເອົາຂອງກິນມາຝາກເພິ່ນ ພີ່ນ້ອງເອີຍ ບາດນີ້ກໍໄດ້. ນີ້ແຫຼະຂະໜົມ ພີ່ນ້ອງເອີຍເນາະ. ຂະໜົມແມ່ບ່າວນິວ ແລ້ວກະໝີ່ ພີ່ນ້ອງເອີຍເນາະ ແລ້ວກະນ້ຳກະທິງແດງມື້ນີ້. ມື້ວານນີ້ບ່າວນິວມາກະບໍ່ໄດ້ຂອງຝາກມາໃຫ້ເພິ່ນ ພີ່ນ້ອງເອີຍເນາະ ລືມມື້ວານນີ້ກະໄດ້ ເລີຍມື້ນີ້ກະເອົາມາຝາກໃຫ້ເພິ່ນຊະເນາະ ພີ່ນ້ອງເນາະ. ເອົາມາຝາກເພິ່ນ ພີ່ນ້ອງເອີຍ. ເອົາພໍ່ ອ່ະ ຂອງຝາກ ເຕີມຂອງຫວານໜ້ອຍໜຶ່ງ. ເອົ້າ ມີກະທິງແດງເດີພໍ່. ມື້ວານນີ້ບໍ່ໄດ້ເອົາມາໃຫ້ເຈົ້າ ລືມ. ໂດຍ ວານນີ້ລືມເອົາມາໃຫ້ເຈົ້າ. ຂີ່ລົດຈັກມາວານນີ້ ພີ່ນ້ອງເອີຍ. ມື້ນີ້ມາກັບບ່າວລີສອງຄົນ ພີ່ນ້ອງເອີຍເນາະ. ຍ່າງເຂົ້າມາກໍໄກເຕີບ ພີ່ນ້ອງເອີຍ. ອ້າຍລີພາບ່າວນິວຍ່າງລັດເບື້ອງນີ້ ໄກເຕີບໜຶ່ງ. ພາສວນໄປເລີຍບໍ່? ເອົ້າ ພີ່ນ້ອງເອີຍເນາະ ບັດນີ້ຊິຂຶ້ນໄປຕອກໃຫ້ພີ່ນ້ອງເດີ ໃຫ້ອັນລຸງເພິ່ນກ່ອນ ພີ່ນ້ອງເອີຍເນາະ. ລຸງເພິ່ນກະອາຍຸແກ່ແລ້ວ ກະຂຶ້ນບໍ່ໄດ້ ພີ່ນ້ອງເອີຍເນາະ. ໄດ້ຢູ່ ໄດ້ຢູ່ບໍ່? ເບິ່ງຫາ ລອງຂຶ້ນເບິ່ງດູ. ໂອ້ ຢ່າ ຢ່າ ຮະ ຢ່າ ບໍ່ໄດ້ບໍ່? ຢ່າຊ້າ ຫັກນະ. ບໍ່ໄດ້ບໍ່? ຫັກນະ. ຂວບເລີຍນີ້ເນາະ. ວ້າຍ ເບິ່ງໄມ້ນ້ອຍໆ ພີ່ນ້ອງເອີຍ. ໂອ້ ນ້ຳໜັກເພິ່ນເກືອບ 110 ກິໂລ ຢາກຂຶ້ນຫົວຄັນໄດ ພີ່ນ້ອງເອີຍ. ວ່າດອກ 60 70 40 ປາຍໜຶ່ງ. ໂດຍ ໂດຍ ໄປ ເຈົ້າຂຶ້ນມາ ຊິຈັບກ້ອງໃຫ້ຊະ ໄປ ໄປ ຈົນວ່າມັນ ຄ່ຳເລີຍເນາະ ໄປ ຈົນມັນແຂ້ງຂາຊິຫັກຍ້ອນໄດ້ຈັກໜ່ອຍ. ໂຢ ອຸ້ມບໍ່ໄດ້ເດ້ບາດນີ້ ໂຢ ພີ່ນ້ອງ ອຸ້ມເພື່ອຊິຮອດລົດກໍໄດ້ ໄກຊ້ຳ. ອ່ະ ໄປພໍ່ໄປ. ຄັນອ້າຍຂຶ້ນຢຽບນີ້ຊິໄດ້ຢູ່ນີ້ ໄດ້ຢູ່ ຢູ່ນີ້ ບໍ່ ດຶງເຊືອກຢູ່ລຸ່ມ ມີດຶງເຊືອກອີກບໍ່? ເອົາຊະ ດຽວ ແກຊິດຶງເຊືອກໃຫ້. ມາ ເຊືອກ ພໍ່ ອັນນີ້ມາຊົບເຂົາແລ້ວກໍດຶງອອກ. ໂອ້ຍ ເຮົາດຶງໄປບໍ່? ໂອເຄ ໂອເຄ ເອົາ ນ້ອງຍິງເອົາເຊືອກຫາ. ໃຊ້ເຊືອກ ໃຫ້ພໍ່ເພິ່ນເອົາໃຫ້ກໍໄດ້. ແປັບໜຶ່ງ ມາ ເດ້ລີ ກ່ຽວເນາະ. ຮະ ດຶງເຊືອກ ດຶງບໍ່? ໂດຍ ເອົາແລ້ວ ເບິ່ງເດີ ເບິ່ງເດີ ແປັບໜຶ່ງ ແປັບໜຶ່ງ. ຢ່າດຶງເຮົາລົງນຳໄດ໋. ໂຢ ມີຫຍັງແລ້ວເດີ. ໂອເຄ. ຕອກເດີ ມືເຈັບເດີ. ເອົາ ເອົາ ໄດ້ຢູ່ ໄດ້ຢູ່. ເດີ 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 ເດີ. ເອົາຕົວນີ້ກ່ອນ. ເດ້ ມືດຶງໄວ້. ໃສ່ຫຼາຍດອກເດີ. ໂດຍ ໂດຍ. ມາຊ່ອຍລາວ ຊ່ອຍລາວ. ມັນຊິດີ ຜູ້ດຽວກໍຍາກແລ້ວເຕີບ. ເພາະວ່າໂຕນີ້ລະຜູ້ດຽວລະມັນຍາກ ໂຕມັນດຶງໆກັນເນາະ. ແຕ່ໂຕອື່ນແຫຼະຊິພໍໄດ້ຢູ່ ໃຫ້ຜູ້ດຽວກໍໄດ້. ຊິຫາວິທີນີ້ຢູ່ດອກ ເຮັດຈັ່ງນີ້ແຫຼະ ເອົາມັດໂຄ້ນໃສ່ ຫາໄມ້ ຫາໄມ້ດຶງເອົາເນາະ. ມັນຊ່ອຍແຮງເອົາ. ໂອເຄ ໄດ້ບໍ່? ປະກໍໄດ້ດີ. ໄປແລ້ວ ໄປແລ້ວ. ເອົາຕົວນີ້ເຂົ້າມານີ້. ໂອເຄ. ຄັກໆໆ. ຊ່າງກໍຢາກຕຸ້ຍໜ້ອຍໜຶ່ງພີ່ນ້ອງເອີຍເນາະ. ໂຍ ຂາສັ່ນໜ້ອຍໜຶ່ງ. ຕຸ້ຍຫຼາຍກໍໄປຍາກເນາະ. ຫຼາຍ ແລ່ນແຮງບໍ່ໄດ້. ໜັກໂຕດຽວນີ້. ຊ່ວງນີ້ ໂອ້ຍ ບໍ່ໄຫວ. ແບບນີ້ບໍ່? ບໍ່ໄດ້ນະ ເຮົາວ່າບໍ່ຊົງ. ໄດ້ບໍ່? ເອົາແບບນີ້ເອົາ. ແບບໃດກໍໄດ້. ແຕ່ມັນຊິຫຼຸດອອກແບບນັ້ນ. ຕອກຫຼາຍໆນີ້ ໄດ້ຢູ່ດອກ. ຈັກເຫຼັ້ມແລ້ວ? ແກ້ວ ສາມເຫຼັ້ມແລ້ວ. ໄດ້ແລ້ວ ຫັ້ນກໍໄດ້. ຮຽບຮ້ອຍແລ້ວ. ດຽວເອົາໝໍນີ້ດຶງນຳກໍໄດ້ແຫຼະ. ໃຊ່ພໍ່ ໄມ້ອັນນີ້ອີກອັນໜຶ່ງ. ເຮົາເອົາບໍ່ຕອກກໍໄດ້ຕົວນັ້ນຫາ. ບໍ່ແລະຕອກກໍແລ້ວ ມັນຈະນອນຊິບໍ່ລົງ. ແມ່ນບໍ່? ຕອກໆ ນີ້ລົງ. ລົງບໍ່? ເບິ່ງໆ ເຮົາໄປກ່ອນ. ໄມ້ຕອກສະບາຍສະບາຍເລີຍ. ຕອກສະບາຍ ຫຼຸດງ່າຍແບບນີ້ແຫຼະ. ຕອກສະບາຍຢູ່ດອກ. ເນາະ. ຕອກສະບາຍຫຼຸດງ່າຍບໍ່? ຕອກສະບາຍຫຼຸດງ່າຍ. ຢູ່. ນີ້ມັນເຂົ້າໜ້ອຍດຽວໄດ໋. ຕອກລັອກແໜ້ນບາດນີ້. ເບິ່ງ ເອົາຕົວນີ້ອອກກ່ອນ. ມັນຫຼຸດຢູ່ຫັ້ນ. ໂອ້ ນີ້ກໍຕອກມາ ນີ້ກໍພັບຂຶ້ນ ຕົວເລັກນີ້ ຊ້ອນໄປມັນກໍຕອກບໍ່ໄດ້ຄືເກົ່າ. ນີ້ກົດ. ເອີ ເຫຼັກຕະປູຕົວດຳໆນີ້ກໍເຈົ້າຂອງດິນແຫຼະຊອຍ. ເຫຼືອຄອບຄົວເພິ່ນເດຍັງປະມານກຳໜຶ່ງ. ໂອເຄ ບາດນີ້ ເອົາໄປຕອກ. ໃຊ້ໄມ້ຕົວນີ້ເດ້ພໍ່. ຊິເອົາຕົວຍາວນີ້ແຫຼະ ເບິ່ງມັນຕັດໃຫ້ເດີ. ໂດຍ ໂດຍ. ໄປປ່ຽນບາດນີ້. ຫອບເລີຍພີ່ນ້ອງເອີຍ. ສູງເຕີບພີ່ນ້ອງເອີຍເນາະ ຂຶ້ນມາຢູ່ເທິງນີ້ກໍໄດ້. ສູງເຕີບບໍ່? ໂດຍ. ວ່າ ຍາກນຳແນວ ກໍຊິເຮັດກະໄດ້ໃໝ່ນະ. ນັ້ນແຫຼະ. ດີແລ້ວມີຜູ້ຊ່ອຍມາ. ມາຊ່ອຍເພິ່ນ ອີ່ຕົນເພິ່ນພີ່ນ້ອງເອີຍເນາະ. ງຸ້ມເຮັດຜູ້ດຽວຢູ່. ມື້ຍົກເສົາບ່າວນິວກໍຢາກມາຢູ່ພີ່ນ້ອງເອີຍ ມື້ນັ້ນກໍໄດ້ ແຕ່ມັນກໍ ດີບໍ່ຊ່ຳນີ້? ຈັ່ງວ່າເດີ ຈະແທກເທົ່າໃດແຫຼະນີ້ຫາ? ມັນໄລ່ໃສ່ຈັກນາທີ 8 ຟຸດ 2 ແມັດ 40 ເນາະ. ຈະກະເອົາບໍ່? ພໍດີແຫຼະ. ໄດ້ຢູ່ບໍ່? ອ້າຍບໍ່ ນ້ອງນິວຂຶ້ນ ຍື່ນຂຶ້ນໄປແທກກ່ອນເຮີ້ຍໂຕ. ໄດ້ຢູ່ດອກ. ຮະ? ນີ້ໆ ເອົາເຊືອກນີ້ກໍໄດ້ໂຕ. ບໍ່ ຍື່ນຂຶ້ນໄປແທກເອົາກ່ອນ ມັນໃກ້ໆໜຶ່ງ. ມີໄມ້ແມັດກໍບໍ່ຢາກຍອມ. ແມັດໜຶ່ງ. 2 ແມັດ 40 ບໍ່? ໜຶ່ງ ສອງ ຫະ. ເຈົ້າຕັດສັ້ນໂພດກິນ. ສັ້ນໂພດ. ມື້ນີ້ບ່າວນິວໃຊ້ຜູ້ໃຫຍ່ໄປເດ້ພີ່ນ້ອງເອີຍ ຈັບກ້ອງມື້ນີ້. ຮະ? ໃຊ້ໄອລີຜູ້ຈັບກ້ອງພີ່ນ້ອງເອີຍ. ຄັກໆໆ ນີ້ ຂອບໃຈເດີ ເອລີເດີ. ໂອ້ຍ ເປັນຫຍັງ ຂຶ້ນນຳບໍ່ໄດ້ເດ້. ເອົາ ເອົາ ເອົາເບື້ອງນັ້ນມັນມາຂຶ້ນໃຫ້ເຮົາ ຊັດເບື້ອງນັ້ນມາ ຊັດເບື້ອງແຫຼມນັ້ນຂຶ້ນມາ. ເອົາຕົວແຫຼມ. ແຕ່ອັນນີ້ກໍໃຊ້ຈັກໂຕດ ໃຊ້ຈັກອັນຫາໄມ້ຕົວນີ້ຫະ? ສາມອັນ. ຕົວນີ້ແຫຼະ ຕົວນີ້ຊິ ແລ້ວສັງກະສີມຸງເລີຍບັດນີ້. ອຸບ ເປັນຫຍັງ? ດຶງເອົານີ້ເຊືອກ. ເຈົ້າດຶງເອົາແດ່ຕຸ. ໂອ້ ສັ້ນໂພດຍັກ. ພໍດີ ພໍດີ. ໄດ້ຢູ່ດອກ ເປັນຫຍັງ? ສັງກະສີພົ່ນອອກ. ເອົາສັງກະສີພົ່ນເອົາ. ຕົວນີ້ເດ້ ສາມ ມັນຢາກຍາວໂພດຍັກ. ເປັນຫຍັງ? ຢ່າລອງ ປ່ຽນໃໝ່ບໍ່? ເອົາຂຶ້ນໄດ້ເຄິ່ງອີກ. ໄດ້ໆ ບໍ່ມີບັນຫາ. ເອົາເບື້ອງນັ້ນແຫຼະ ພໍດີກັນແຫຼະກັບເບື້ອງນະ. ແລ້ວຢ່າໃຫ້ມັນພົ່ນເທິງໆຫຼາຍ. ທາງຫຼັງຢ່າມັນບໍ່? ທາງຫຼັງເຮົາຢູ່ລົງ 5 ເຊັນກໍໄດ້ເນາະ. ໄດ້ ໄດ້. ສັງກະສີ ໂພດ ລົງອີກ ພໍດີ ພໍດີ. ຊ່າງໄວລຸ້ນເນາະພີ່ນ້ອງເນາະ. ຊ່າງໄວລຸ້ນ ຊ່າງໄວລຸ້ນ. ເດີ. ບໍ່ຢ້ານເດ້ພີ່ນ້ອງ ບາດນີ້ໃສ່ໂລດໄດ້ບາດນີ້. ມາເດີ. ແລ້ວມັນຖອນໄວໄດ້ໄໝ? ບໍ່ເປັນຫຍັງດອກ ເຮົາຕອກໃສ່ຫົວເສົາແຫຼະ. ບໍ່ຄ່ອຍຢາກແໜ້ນບໍ່? ຢາກດອນບໍ່? ແມ່ນແລ້ວ. ເອົາໄມ້ຊະ. ມັນຍັງດິບຢູ່ອະ. ນີ້ ຕອກໃສ່ຕອນນັ້ນອີກ. ປຶບ ທຳທີ່ນອນເດ້ນີ້ກໍໄດ້. ຕີງກາຢູ່ພຸ້ນແຫຼະ. ໂຢ ເຫຼັກຕະປູໝົດພໍ. ຕະປູໃຫ້ເບິດແດ່. ບໍ່ ມີແຕ່ຂັນນັ້ນໄປຫ້ອງດຽວນີ້ແຫຼະ ທາງນອກໄປກວ້າງກວ່າ. ມີໝ່ອງນັ່ງອີກບໍ່? ມີຜູ້ມີຄົນມາ ເຮັດໝ່ອງອອກ ໂອ້ຍ ບໍ່ໄດ້ເງິນຄົນມາແວ່ນ. ຍິງກໍເຈົ້າ ເນຍ ພວກແມ່ຍິງເດ້ລະເວົ້າໄດ໋. ເຈົ້າມາຫາເຫັດບໍ່? ບໍ່ແມ່ນຜູ້ສາວດອກ. ເຈົ້າມາຫາເຫັດເນາະ. ສາວມັນບໍ່ມີດອກຜູ້ສາວ. ນີ້ກໍບໍ່ວົນນຳ. ນີ້ຊິເປັນຫຍັງ ຜູ້ບ່າວແລ້ວເຈົ້າກໍໄດ້. ຜູ້ບ່າວແລ້ວເນາະ ບ່າວໂສດ. ຄຳໂລດ ຍິນບໍ່ຕຸ? ເອົາກໍຍັງບໍ່ເອົານຳເພິ່ນແລ້ວ. ຄຳມາໂລດນະ ໄປວົນນຳມັນ. ໂອ້ ລະໃສ່ຕົວເທິງບັດນີ້ເນາະ. ໂດຍ ໃສ່ເສັ້ນມັນເນາະບັດນີ້ ແມ່ນບໍ່ລຸງ? ຈັກພໍ່ຈັກລຸງບັດນີ້ກໍໄດ້ ເສັດ. ພີ້ບໍ່? ເສັ້ນ ເສັ້ນ ເສັ້ນມັນຊິບໍ່ແໜ້ນຂາ. ອັນໄມ້ຂີ້ຍົວນີ້ ໄມ້ເຂົ້າບໍ່? ອັນໂຕຕອກກິນນີ້ໄມ້ຂີ້ຍົວເນາະ. ສາມເສັ້ນບໍ່? ຂຶ້ນພີ້ບໍ່? ອັນນັ້ນລູກມື ທາງນີ້ເຈົ້ານາຍສັ່ງໂຕນີ້. ຫວາຍ ລູກມືເດ້. ໂດຍ. ລາວເບິ່ງແບບໃຫ້ ໄດ້ບໍ່? ໄມ້ໂຕນັ້ນຢາກສັ້ນກວ່າເນາະ. ວິດຢູ່ບໍ່ນ້ອງ? ບໍ່ ວິດ ໄດ້ຢູ່ບໍ່? ໂອເຄ ໄດ້. ທຳສອງໂລດເດີ. ຈັດໄປ ຂໍແຕ່ລູກພີ່ບອກ. ແມ່ນແຫຼະ. ຢາກມືດໜ້ອຍໜຶ່ງ. ໂອ້ຍ ລົມມາທາງນີ້ມັນອັນຕະລາຍເດ້ ລົມມາທາງນີ້. ຍາມເດືອນ 5 ເດືອນ 6 ລົມມາທາງນີ້ແມ່ນໄປໂລດ. ເອົາໄມ້ເສັ້ນໂຕໃໝ່ມາບໍ່ໂຕນີ້? ເອົາໄມ້ອັນນີ້ມາໃໝ່ບໍ່? ບໍ່ ນີ້ ຕອກໂຕນີ້ໝົດກ່ອນ ນີ້ພີ້. ບໍ່ ຂຶ້ນມາແລ້ວຕອກສອງອັນບາດດຽວໂລດນະ. ເອົາຂຶ້ນມາ. ມັນເຫຼືອໄປຍາວທາງພຸ້ນແຫຼະ ມຸງທາງພີ້ໄປກ່ອນ. ມຸງໄປທາງນັ້ນ ແລ້ວກໍຊິສຸດສ່ຳໃດເຮົາກໍຕັດ. ຄັກໆໆ ໂມເດີນແລ້ວນີ້ ໂອ້ ໂມເດີນເນາະ ໂມເດີນເດ້ນີ້. ໂອ້ ຄັກ ໆ ມາທາງນີ້ມາບໍ່ແຮງ ມັນບັງພູ ມາພໍ່ ໃສ່ຂຶ້ນມາ ໄດ້ແລ້ວ ຄືຄັກ ໃສ່ຈັກເຊັນ ໃສ່ຈັກ ອັນນີ້ ສີ່ໂຕນະໝົດນີ້ ກໍກະເອົາ ມັນໄດ້ສີ່ໂຕ ໜຶ່ງ ສອງ ສາມ ສີ່ ຫ້າ ພຸ້ນແຫຼະ. ກະພໍຢູ່ບໍ່? ພໍຢູ່. ມາ ຂຶ້ນມາເລີຍພໍ່. ເອົາໂຕນັ້ນໃສ່ກ່ອນ ຕົວນີ້ບໍ່? ເອີ ເຮີ້ຍ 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 ໂອເຄ ໄມ້ອ່ອນຕອກງ່າຍຢູ່ ໄມ້ດິບເດ້. ຄັກຢູ່ເນາະ ເອລີ ຕອກໄມ້ແບບນີ້ເນາະ ໂຢ ມັນເນາະ ມ່ວນຢ່າງດຽວ ເລີຍ. ມັນຕາຍມາ ໂອ້ຍ ພວກເຂົາບໍ່ໃຫ້. ມັນຫຍາບບໍ່ຕຸ? ເຫຼັກຕະປູໝົດແລ້ວພໍ່ ຕະປູຄຶດ ປ່ຽນກັນບໍ່? ໃຫ້ລາວຂຶ້ນບໍ່? ໄດ້ບໍ່? ບໍ່ ໄດ້ແລ້ວ ພໍດີໃຫ້ມັນແລ້ວເລີຍ. ພໍດີຕີເສັ້ນ ອີຫຍັງເກາະ ເຂົາເອີ້ນຫຍັງເກາະນີ້? ເສັ້ນບໍ່? ບໍ່ແມ່ນ ໄມ້ຫ້າວ ຂ້າວ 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 ທິດມັນລະແມ່ນຕົວນີ້. ເສັ້ນ ເສັ້ນ ມາ ເສັ້ນລະຕົວ ເຫຼັກຕະປູພໍ ຄືມັນນີ້ ເຫຼັກຕະປູ ເຫັກຕະປູກ່ອນ ເສັ້ນນະ ເສັ້ນນະ ຕົວທີ່ຕີຝາກະຈາດໃສ່ຫັ້ນນະ. ຕົວນີ້ ໂດຍ ໂດຍ ຕົວຢຽບຕົວນີ້. ຕົວນີ້ຄື ຕົວນີ້ຄ້າງ ຕົວນັ້ນກໍໄມ້ຕົງມັນ ຕົວນີ້ໄມ້ແປດ. ໂດຍ ໂດຍ. ເອີ ວ່າແລ້ວກະເນາະ ພີ່ນ້ອງເອີຍ ເອົາ ເຈົ້າເຮັດໄດ້ບໍ່ຖຽງ? ໄດ້ເນາະ. ຄັນໄດ້ແລ້ວເຮົາຊິຈ້າງໄປເຮັດຢູ່ຖຽງໃຫ້ເພິ່ນຫັ້ນ ໄດ້ບໍ່? ໄດ້ເບິດ. ເອີ ບັນຫາແຕ່ເຫື່ອແຮງ ມັນບໍ່ຖະໜັດໄດ້ ເມື່ອຍເກົ່າ. ເຫັນວ່າຫາໝູ່ຫາພວກໄປຈັກຄົນຈັກໃດໄປຊ່ອຍກັນ ໄດ້ບໍ່? ໄດ້ຢູ່. ຄັນໄດ້ແລ້ວເຮົາຊິໃຫ້ໄປເຮັດຫັ້ນນະ ເຮັດກະເຮັດຖຽງຫົກເສົາດອກ ບໍ່ໄດ້ວ່າໃຫຍ່ດອກ ກະຊິໃຫຍ່ກວ່າຂອງເຈົ້າຢູ່ ພໍໃຫ້ເພິ່ນຢູ່ຫັ້ນນະ. ວ່າຄັນຄົນບໍ່ຈັກຫຍັງບາດບໍ່ໄດ້ແລ້ວ ບໍ່ເປັນຊັ້ນ. ໂອເຄ ໂອເຄ ນີ້ລາວບາກຢູ່ລຸ່ມຍັງເປະໃສ່ເດ້ນີ້. ແມ່ນ ຖືວ່າລາວເກັ່ງເຕີບຢູ່ປະຕູນີ້ກະ ບໍ່ເກັ່ງກໍພໍໄດ້ນະເນາະ. ພໍໄດ້ກະໂອເຄແລ້ວ. ໂອເຄ ໂອເຄ ຮູ້ເລື່ອງ ຮູ້ເລື່ອງຊັ້ນນະ. ເຈົ້າມີຢູ່ບໍ່ໝູ່? ເອົ້າ ຊິໄປເຮັດນຳ. ບໍ່ມີແຫຼະ. ເຈົ້າຊິເຮັດຜູ້ດຽວເຈົ້າ? ໝູ່ມັນກໍຖາມຫາແຕ່ເງິນຍາກ. ກະເຮົາຊິຈ້າງນີ້ແຫຼະ ບໍ່ແມ່ນວ່າຊິເຮັດຊື່ໆດອກ. ນີ້ແຫຼະ ບໍ່ອຶດດອກ. ຈ້າງ ແຕ່ວ່າກະໄປຄຸຍກັນວ່າເຈົ້າຊິເອົານຳໃສ່ເຮົາເທົ່າໃດ. ອັນນີ້ນັ້ນ ຄັນເຮັດນີ້ນັ້ນ ຈ້າງເດັດຂາດໂລດ. ເດັດຂາດຫັ້ນແຫຼ້ວ ເດັດຂາດ ເດັດຂາດຫັ້ນແຫຼະ. ໂອ້ຍ ເຮັດໄດ້ຢູ່ ສະບາຍ ເຫັນໝົດຄົນ ພວກຍ່າງມານີ້ກໍເປັນ. ບໍ່ ຄວາມໝາຍວ່າເຮົາຕ່າງເຮົາຢາກຈະຊ່ອຍເຈົ້າ ຢາກໃຫ້ເຈົ້າເຮັດນະ ຢາກໃຫ້ມີລາຍໄດ້ຫັ້ນນະ ຢາກໃຫ້ໄດ້ເງິນໄດ້ທອງກັນ. ເອົາພໍ່ມາ ເຈົ້າມາ ຄວາມໝາຍວ່າ ນີ້ຕົວນີ້ເຮົານີ້ ເພາະວ່າມັນກໍບໍ່ໄດ້ໄກບ້ານເຈົ້າເດ້ນີ້. ດຽວເຮົາຊິພາໄປເບິ່ງ ຊິໄດ້ຮູ້ກັນ. ແຕ່ວ່າເຈົ້າຍ່າງກໍໄກເຕີບຢູ່ ພຸ້ນແຫຼະ ທາງເຂົ້າບ້ານທາດພຸ້ນແຫຼະ. ຫົນທາງຕົວໃຫຍ່ເສັ້ນປູຢາງບໍ່? ເສັ້ນປູຢາງພຸ້ນແຫຼະ ເລີຍໝ່ອງກິນ ເລີຍໝ່ອງກິນເຂົ້າປຸ້ນໄປພຸ້ນ. ບໍ່ ນີ້ໆ ໄມ້ນີ້ ໄມ້ນີ້ ວັດປ່າບໍ່? ດຽວເຈົ້າເອົາອັນນັ້ນໃຫ້ກ່ອນ. ບໍ່ຮອດວັດ. ບໍ່ ເລີຍທາງແວ່ວັດປ່າໄປອີກໄດ໋. ແມ່ນໆ ເລີຍໄປ ວັດປ່າມັນຢູ່ຊ້າຍມື ດິນຈັດສັນນະຕຸ. ແມ່ນແຫຼະ. ກ່ອນຊິຮອດຖະໜົນໃຫຍ່ຫັ້ນ ແວ່ເຂົ້າໄປຫັ້ນ ກໍບໍ່ໄດ້ໄກດອກ ເຈົ້າມາໄດ້ຢູ່ດອກ. ຕ່າງວ່າຢາກມີລາຍໄດ້ໃຫ້ເຈົ້າຫວາ. ເລື່ອງຊ່າງບໍ່ອຶດດອກເນາະ. ແມ່ນ ຊ່າງນີ້ກໍພໍໄດ້ຢູ່ ຢາກຊ່ອຍເຈົ້າຫັ້ນແຫຼະ. ຈະມີໄດ້ເງິນຊື້ເຂົ້າຊື້ນ້ຳກິນຫວາ ນຳກັນ. ເຜີໆເຈົ້າຮູ້ຈັກກັນອີກບໍ່ຈັກ ຍານາງ ລາວຊື່ຍານາງ. ຄົນບ້ານໃດແຫຼະ ລົງສຸດເລີຍ ສຸດແກ່ຜູ້ບໍ່? ເບິ່ງໄດ້ດອກ ໜ້າຈໍມັນຄືມືດໆ ດັບໆ. ແມ່ນບໍ່? ມັນອັນມອດເອງມັນເດ້ ມອດແສງ. ແມ່ນໆ. ໂອ້ ອັດຕະໂນມັດບໍ່? ແມ່ນ ແຕ່ວ່າ ໂອ້ ອັນເລື່ອງແສງກ້ອງຄືເກົ່າ ແຕ່ວ່າໜ້າຈໍມັນປິດຂຶ້ນປິດລົງຊື່ໆ ໄດ້ບໍ່? ເນາະ ສູດລົງອີກໜ້ອຍໜຶ່ງກໍໄດ້. ຫຶ? ສູດລົງອີກກໍໄດ້. ປັນລິງບັດນີ້ກໍໄດ້ ພີ່ນ້ອງເອີຍ. ຄ່ອຍເດ້ ຕອນນີ້ແລ້ວກໍຖືວ່າລົງມາບັດນີ້ໄດ້ລະ. ໂດຍ. ໂອ້ ເຂົ້າທ່າລະ ຄືວ່າແນ່ເນາະ ຄືຢູ່ເນາະ. ແມ່ນ. ມາພໍ່ ດຶງລົງນີ້ ດຶງລົງເຈົ້າ. ບໍ່ ພໍດີ ນີ້ເຈົ້າດຶງນີ້ລົງ. ມັນຈົງ. ໂດຍ. ມັນຈົງບ້ານເຮົາ ມັນໂກງຂອງເຮົາ. ໂອເຄ ທາງພີ້ບາດນີ້ ໂອ້ ຄັກແລ້ວນ້ອງນິວນີ້ ຊ່າງນິວພີ່ນ້ອງ ຊ່າງນິວ. ເດີພໍ່ຫົວເດີ ເຮົາຊິໄປເດີບາດນີ້. ຊ່າງນິວ ຊ່າງນິວ ເດີ. ຄັກໆໆ ຄັກແລ້ວ ຄັກແລ້ວ. ນີ້ເສັ້ນ ເຮົານີ້ບໍ່? ບໍ່ ອັນຕົວວ່າຊິເຮັດຖຽງຫັ້ນບໍ່? ເພິ່ນມາແຕ່ໃກ້ໆ ຫຍັບໄປໜ້ອຍໜຶ່ງ ໂອເຄ ຈັກໜ້ອຍຈັ່ງວ່າກັນ. ຮຽບຮ້ອຍ ໂອເຄ ເພິ່ນມາແຕ່ຕະຫຼາດໂລກ ແຕ່ກີ້ເພິ່ນຢູ່ດິນຕະຫຼາດໂລກ ດິນລັດ ແຕ່ບັດນີ້ລະເຮົາຊ່ອຍຊື້ທີ່ດິນໃຫ້ແຕ່ປີກ່ອນພຸ້ນແຫຼະ ມັນບໍ່ມີໃຜຊ່ອຍເພິ່ນ ລະບັດນີ້ລະມີຜູ້ໃຫຍ່ກັບມາຊ່ອຍເພິ່ນ ລະເຮັດຖຽງ ຊິເຮັດຖຽງໃຫ້ເພິ່ນນະ. ພໍໄດ້ຢູ່ ລາວກໍຢູ່ກະຕູບ ມັນບໍ່ໄດ້ຕ່າງຈາກກະຕູບເຈົ້າດອກ ລາວຢູ່ກໍໄດ້ ໝ່ອງລາວຢູ່ກໍໄດ້. ໂອເຄ ໂດຍ ເນາະ ຮຽບຮ້ອຍ ນ້ອງ ນິວເນາະ. ໂອ້ ເນາະ ພີ່ນ້ອງເນາະ ເຂົ້າທ່າ ເຂົ້າທ່າບັດນີ້ ຮຽບຮ້ອຍບັດນີ້ມາ. ຂອບໃຈເດີ ອີ່ຫຼີເດີ. ໂດຍ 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 ຄັກໆແລ້ວ ຄັກແລ້ວ ຄັກແລ້ວ. ໂອ້ ພີ່ນ້ອງເອີຍ. ສູງເຕີບພີ່ນ້ອງເອີຍເນາະ ຄະແນນວ່ານັ່ງຢູ່ເທິງ ພໍດີຄັກ ພໍດີຄັກ. ເພາະວ່າມັນສູງກວ່າອັນເກົ່າແລ້ວນີ້ຫັ້ນນະ. ໂດຍ. ມັນຊິງູງຽວກໍຊິຂຶ້ນຍາກແດ່ຊະ. ໂດຍ. ແປະໄວ້ຊື່ບໍ່ນີ້? ຮະ? ແປະໄວ້ ຊື່ແລ້ວ ໝົດແລ້ວ. ທ່າ ເຂົ້າທ່າ. ບໍ່ຍາກດອກບັດນີ້. ໄດ້ແລ້ວບັດນີ້ເນາະ ມຸງເອງບັດນີ້. ໄຄກວ່າຕູບເກົ່າແລ້ວເນາະ ອີ່ຫຼີເນາະ. ໂອ້ ຊ່າງວ່າແທ້ ວ່າໄຄກວ່າຫຼາຍ. ມຸງແລ້ວນີ້ໃສ່ຜ້າກະຕາດເຂົ້ານີ້ ໂອ້ ຮຽບຮ້ອຍ ພີ່ນ້ອງເອີຍ. ໄຄກວ່າ 10 ເທື່ອ. ເນີ້ຍ ໄຄກວ່າ 10 ເທົ່າບໍ່? ງາມໄປລອຍ. ນ້ຳມັນລົງໝົດເລີຍ. ພື້ນມັນເດ້ພໍ່ ອັນພໍ່ຊິເອົາຫຍັງໃສ່ພື້ນມັນນີ້? ຈັ່ງວ່າແຫຼະ ຍັງຄືງອດແຕ່ພື້ນມັນ. ອັນນີ້ບໍ່ ໝ່ອງນອນນີ້ບໍ່? ໂດຍ. ມີເງິນຍັງບໍ່ໄປຊື້ ຂໍຊື້ແປ້ນເກົ່າເຂົາເຈົ້າ. ແປ້ນກໍແຜ່ນລະແສນ ເຮົາຖາມກີ້ນີ້. ໂດຍ. ຢູ່ເຊໂນແຜ່ນໜຶ່ງ 70 ພັນ ເຮົາໄປຊື້ກັບໄອ້ຕຽງ ຫວ່າງ 75 ບໍ່? ແປ້ນເຮືອນເກົ່າ. ເຮົາລົດເຮົາໄປແກ່ເອົາເອງ. ພໍຊື້ເນາະ ໂດຍ ວ່ານັ້ນເນາະ. ທາງມາບ້ານພີນແຫຼະ ເຮົາໄປແວ່ຊື້ກັບໄອ້ຕຽງ ຫວ່າງຊື້ໃຫ້ລຸງອາດ ພີ່ນ້ອງເອີຍເນາະ. ຄົນເອງຈະຢາກຕາຍມື້ນະ. ບໍ່ແລ້ວ ຄັນວ່າແກ່ຂອງຍາຍນາງກໍ ເຮົາໄປຊື້ເອົາຄຸ້ມກວ່າເນາະ. ຄຸ້ມກວ່າ. ແຕ່ວ່າລົດເຈົ້າແກ່ໄດ້ບໍ່? ໄດ້ຢູ່ ແປ້ນປະມານຈັກ 3 ແມັດປາຍ 4 ແມັດ. ລາກໆມາແລ້ວຕິ? ກໍໄດ້ຢູ່ ໄມ້ ແປ້ນ ເປີດທ້າຍມາເນາະ. ໂດຍ. ເພາະວ່າແນວໄມ້ເສັ້ນ 5 ແມັດລະບໍ່ໄດ້. ຢູ່ພີ້ແຜ່ນລະແສນ ເຮົາຖາມກິນ. ໂດຍ ຕ່າງກັນຫຼາຍເຕີບຢູ່. 75 70 ນີ້ກໍ 30 ພຸ້ນ. ແມ່ນ ຕ່າງກັນ ນ້ຳມັນມີແຕ່ເທົ່າໃດນີ້? ຕ່າງກັນແຜ່ນລະ 25 ພັນ. 25 ພັນ. ຕ່າງກັນຫຼາຍຢູ່ ຕ່າງກັນຫຼາຍຢູ່. ໂດຍ ແລ້ວຈັ່ງວ່າກັນໂຕນະເນາະ. ໂດຍ. ໂອເຄເນາະ ນ້ອງເນາະ. ໂດຍ. ໂອ້ ໄມນີ້ຄັກອີ່ຫຼີອັນນີ້. ຄັກບໍ່? ສຽງແຈ່ວຢູ່ບໍ່? ຈັ່ງວ່າ ກະພໍໃຊ້ໄດ້ ໄຄກວ່າໂທລະສັບເກົ່າ. ໂດຍ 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 ໂດຍ. ໂອ້ ເມື່ອຍລະ ຢືນຫຼາຍກໍໄດ້. ຮຽບຮ້ອຍເນາະ ພີ່ນ້ອງເນາະ. ຮຽບຮ້ອຍບັດນີ້. ເອົາເນາະ ບັດນີ້ກໍຊິໄດ້ກັບບ້ານກັບຊ່ອງກ່ອນ ພີ່ນ້ອງເອີຍເນາະ. ມືດຄ່ຳແລ້ວ ມີແຕ່ບັດນີ້ກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີ ພີ່ນ້ອງເດີ. ຂອບອົກຂອບໃຈພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເນາະ ທີ່ຮັບຊົມຄລິບບັດນີ້ຈົນຈົບເນາະ ພີ່ນ້ອງເນາະ. ເອົາ ສຳບາຍດີເດີພໍ່ເດີ. ສຳບາຍດີ ສຳບາຍດີ ແລະ ສະຫວັດດີເດີ ພີ່ນ້ອງເດີ. ບາຍບາຍ.